ະບາຍດີ ພົບກັນກັບຄົວບ້ານເດັ່ນ. ຄລິບນີ້ຈະເຮັດແກງໜໍ່ກິນວ່າຊັ້ນເດ. ດຽວຂັ້ນຕອນເຮັດແກງໜໍ່ ດຽວຄົວບ້ານເດັ່ນເຮັດແນວໃດ ເບິ່ງນຳກັນເລີຍ. ຄ້າງໝໍ້ກ່ອນ ເຄື່ອງເຮົາກໍກຽມມາໝົດແລ້ວເດ້ນີ້. ເຄື່ອງກໍຕາມທີ່ເຮົາມີຫັ້ນແຫຼະເນາະ. ນ້ຳຢານາງລົງກ່ອນ. ມາເມື່ອຍກໍຫິວເຂົ້າມື້ນັ້ນ ມາທຣິບແລ້ວນີ້ເກືອບກິນເຂົ້າເດິກ. ນ້ຳຢານາງກໍຍ່ອງຮຽບຮ້ອຍແລ້ວເດ້ນີ້. ຄ້າງນ້ຳຢານາງ ແລ້ວກໍເອົາໜໍ່ໄມ້ເຮົາຕົ້ມໄວ້ລະ ຈືດລະ. ໜໍ່ກໍໜໍ່ສັງໄພ ຢູ່ຂ້າງຮົ້ວເຮົານີ້ແຫຼະ ຕົ້ມຈືດຮຽບຮ້ອຍລະ. ມາ ບາດນີ້ ປຸງເລີຍບາດນີ້. ເຫັດຫູໜູໃສ່ກ່ອນ. ເຫັດຫູໜູກໍ ໂອ້ ພີ່ນ້ອງເອົາມາຝາກ ຢູ່ບ້ານເພິ່ນເປັນຫຼາຍ. ຟ້າວໆແດ່ພີ່ນ້ອງ ຫິວເຂົ້າ. ອັນນີ້ມັນກະຈຽບຂາວ ເຮົາມີຢູ່ໃນຕູ້ເຮົາ ກະຈຽບຂຽວ ກະຈຽບຂາວວ່າຊັ້ນເດ. ບາງຄົນກໍ ຖ້າບາງທ້ອງຖິ່ນກໍເອີ້ນວ່າໝາກເມືອກບໍ ແລ້ວແຕ່ບາງທ້ອງຖິ່ນເອີ້ນກັນ. ມາ ວັນນີ້ເອົາເຄື່ອງປຸງ ຢາຜົງພິເສດ ໃສ່ປາແດກເຂົ້າໄປບາດນີ້. ປາແດກຖ້ວຍເກົ່ານີ້ແຫຼະ ແຊບທີ່ສຸດລະ. ໄປໃສກໍບໍ່ສູ້ປາແດກຖ້ວຍເກົ່າ ເພາະວ່າຮ້ານນີ້ມັນແຊບເດ້. ໃສ່ຫຼາຍ ໃສ່ຫຼາຍເຄັມຫຼາຍເດ້. ໂອ້ ມື້ນີ້ອອກຄລິບຄົນດຽວ ນ້ອງຊາຍໂຕໂຕ້ບໍ່ຢູ່. ເຂົ້າເບືອລົງໄປບາດນີ້. ເຂົ້າເບືອກັບໝາກເຜັດຕຳໃສ່ກັນລະ. ຄົກນີ້ກໍແຕ່ສະໄໝເກີດພຸ້ນນີ້ ແຕ່ຍັງບໍ່ໄດ້ເກີດພຸ້ນນີ້ ຍັງຮອດຊຸມື້ນີ້ 30 ປາຍປີລະຄົກອະ. ນີ້ແຫຼະພີ່ນ້ອງເອີຍ ຖ່ານບໍ່ໄດ້ໃຈເດ້. ມັນໄດ້ກິ່ນຄວັນນີ້ ມັນຈະຫອມເດ້ ເຮັດອາຫານ. ບາງເທື່ອກໍຂິວຢູ່. ໂອ້ ຟົດໄດ້ທີ່ແລ້ວບາດນີ້. ມາ ຟົດດົນເຕີບບາດນີ້. ໃສ່ຜັກຂະແຍງລົງໄປ ຜັກຂະແຍງ ເດືອນ 11 12 ຜັກຂະແຍງອອກດອກເດ້. ນຳທົ່ງນຳນາເຮົານີ້ ທົ່ງໄຮ່ທົ່ງນາ. ເອົາ ຄະເຂົ້າໄປ ຜັກຄະ ບາງຄົນກໍເອີ້ນຜັກເນົ່າ. ໃສ່ແລ້ວກໍຖືວ່າສຸດຍອດແລ້ວ ຄວາມແຊບຂາດບໍ່ໄດ້. ບາງຄົນກໍໃສ່ແຕ່ຜັກຂະແຍງເດ້ ຫຼືວ່າບາງເທື່ອກໍມັນບໍ່ມີຜັກຄະກໍໃສ່ແຕ່ຜັກຂະແຍງ ບາງເທື່ອກໍມີແຕ່ຜັກຂະແຍງ ບໍ່ໃສ່ຜັກຄະກໍໄດ້. ແຕ່ວັນນີ້ເຮົາມີທັງສອງ ມື້ນີ້ວ່າໂຊກດີ. ໂອ້ຍ ຫອມປາແດກຂະໜາດເດີ ຢາກໃຫ້ມາດົມນຳກັນ. ທາງໃຕ້ນີ້ເຂົາເຈົ້າໃສ່ກະປູເນົ່າເດ້ ກະປູເນົ່າມາຕອກໃສ່ນີ້ ຄືວ່າຄັກແນວໜຶ່ງ. ເຮົາກໍເຄີຍກິນຢູ່ ຊີມແລ້ວກໍໄດ້ບາດນີ້. ນົວຄັກ ນົວຄັກພີ່ນ້ອງ. ມາ ຂໍອະນຸຍາດຊີມກ່ອນບາດນີ້. ຂາດຕົວ ຊີມກ່ອນເດີບາດນີ້ເດີ. ຂໍອະນຸຍາດຊີມກ່ອນ ຊີມແດ່ກິນນຳ. ແຊບ. ຂໍອະນຸຍາດເດີ ກິນເຂົ້າກັນມາເລີຍ. ສຳລັບທ່ານໃດຕ້ອງການຊື້ຂາຍລົດມືສອງ ສາມາດຕິດຕໍ່ກັບທີມງານ TDS Auto ຂອງພວກເຮົາໄດ້. ຂໍຂອບໃຈ.